ໂອເຄ ຊິນຈາວ ສະບາຍດີເນາະ, ມື້ນີ້ເຮົາກໍມາເຈີກັບນ້ອງເອວ CTV ອີກຄັ້ງໜຶ່ງ. ຫຼັງຈາກທີ່ຫ່າງຫາຍໄປດົນເນາະ, ເຮົາກໍໄດ້ຕັ້ງກະທູ້ຂຶ້ນມາເປັນ Q&A ເພາະວ່າເຮົາເບິດແນວເຮັດແລ້ວ ບໍ່ຮູ້ຊິໄປໃສ. ແລ້ວມື້ນີ້ເຮົາກໍຕ້ອງຂອບໃຈທາງຮ້ານທຳລາຍເນາະ ທີ່ໃຫ້ສະຖານທີ່ເຮົາໃນການຖ່າຍທຳມື້ນີ້ເນາະ. ເຮົາຈະມາຕອບຄຳຖາມ Q&A ທີ່ຕັ້ງກະທູ້ຂຶ້ນມາໄວ້. ເຮົາຈະເລີ່ມຈາກຊິວໆໄປກ່ອນ ແລ້ວກໍຈຶ່ງໄປຂັ້ນແອດວານຂຶ້ນໄປ ແລ້ວກໍສະຫຼັບຊິວໆເນາະ. ເພາະວ່າມີຄຳຖາມຊີຣຽສກັບຄຳຖາມທີ່ແບບວ່າຫຼິ້ນໆແດ່. ແລະ ມາກັບຄຳຖາມແລກຂອງມື້ນີ້ກໍຄື Q&A ອ້າຍໂນເອວຕົກລົງຊື່ຫຍັງກັນແທ້ ແລ້ວກະອາຍຸຈັກປີ? ຊື່ແທ້ໆທີ່ຂຽນນະ ມັນເປັນພາສາຝຣັ່ງເນາະ ເຊິ່ງວ່າອ່ານວ່າ ໂນແອນ ໂນແອນ ບໍ່ແມ່ນໂນເອວເນາະ, ໂນເອວມັນຈະເປັນພາສາອັງກິດ. ແລະ ອາຍຸຈັກປີ? ເຊິ່ງວັນເກີດແມ່ນເກີດວັນທີ 25 ເດືອນ 12 1998 ໄລ່ອາຍຸເອົາວ່າອາຍຸຈັກປີ. ເປັນຫຍັງເຈົ້າຄືຫຼໍ່ແທ້? ເວົ້າລົງຕົວເອງເນາະ ເຮົາກໍທຳມະດາ. ຝາກຊ່ອງແດ່ ເຂົ້າໄປເບິ່ງຊ່ອງລາວໄດ້. ຄຳຖາມຕໍ່ໄປຄື ການເຮັດກ່ຽວກັບວລັອກຄວນເລີ່ມຈາກຫຍັງກ່ອນ? ເອົາເທົ່າທີ່ອ້າຍເຄີຍເຮັດມາ. ຄຳຖາມນີ້ກະບໍ່ຮູ້ເນາະ, ກະໄດ້ການເຮັດວລັອກຂອງຂ້ອຍແຕ່ລະເທື່ອນະ ກະຄືວ່າໄປຕາມຊີວິດປະຈຳວັນ ຫຼິ້ນໄປເລື້ອຍໆ ໃຊ້ຊີວິດແຣນດອມ. ຄຳຖາມຕໍ່ໄປ ຄິດຮອດແຮນແດນບໍ່? ຖາມວ່າຄິດຮອດບໍ່? ກະໂຄດຄິດຮອດເລີຍ ຢາກກັບໄປຫາ. ເປັນຫຍັງຄືເກີດມາ ແຮຊແທັກຢອກເດີອ້າຍ. ເກີດມານີ້ເພື່ອເຮັດຄລິບຕ່າງໆໃຫ້ທຸກຄົນໄດ້ເບິ່ງ. ຄິດຈັ່ງໃດກັບຢູທູບໃນລາວ? ຄິດຈັ່ງໃດຫວາ? ຢູທູບໃນລາວກະຍັງຖືວ່າມີໜ້ອຍຢູ່ ໜ້ອຍຄົນ. ເຖິງວ່າມັນຍັງໜ້ອຍຢູ່ ແຕ່ກະເປັນຈຸດເລີ່ມທີ່ດີ ຢາກໃຫ້ຄົນທຸກຄົນມາເຮັດຢູທູບນຳກັນ ເຮັດວິດີໂອນຳກັນໃນລາວ. ອ້າຍໂນເອວໃຊ້ໂປຣແກຣມຫຍັງໃນການຕັດຕໍ່ວິດີໂອລົງຢູທູບ? ອັນນີ້ກໍແລ້ວແຕ່ອາລົມເນາະ, ບາງເທື່ອເຮົາກໍໃຊ້ Final Cut ບາງເທື່ອເຮົາກໍໃຊ້ Premiere Pro ແຕ່ສ່ວນຫຼາຍກໍຈະໃຊ້ Premiere Pro ເພາະວ່າມັນງ່າຍໃນການຕັດຕໍ່ ແລ້ວແບບມັນລຶ້ງແລ້ວ ເວລາເຮົາສົ່ງໂປຣເຈັກໃຫ້ຄົນອື່ນຕັດມັນກໍງ່າຍອີກ. ຕໍ່ມາ ອ້າຍເລີ່ມເຮັດວິດີໂອແບບແລກໆເລີຍຕອນອາຍຸຈັກປີ? ແລກໆເລີຍກະຕອນຊ່ວງ ມ.3 ມ.4 ເນີ້ຍ ເລີ່ມເຮັດມາແລກໆເລີຍ ແລະ ວິດີໂອທີ່ເຮັດແມ່ນກ່ຽວກັບເຕັ້ນເນາະ ຢູ່ໃນເພຈແຮນແດນນັ້ນ ກະໃຜຢາກເຫັນກະເຂົ້າໄປເບິ່ງໃນເພຈແຮນແດນນັ້ນໄດ້. ຕອນນີ້ກະຍັງວິດີໂອເກົ່າໆເຫຼືອໄວ້ຢູ່ຕອນຍັງນ້ອຍນະກະ. ຕໍ່ມາຄຳຖາມຊີຣຽສມາອີກແລ້ວ ຄື ເປັນຫຍັງຢູ່ລາວຄືບໍ່ມີຢູທູບຄອມພານີ? ແລ້ວຖ້າມີອີກດົນບໍ່? ແລ້ວຕອນບໍ່ມີຢູທູບຄອມພານີລາວ ຢູທູບຈະໄດ້ໂປຣຟິດຈາກຢູທູບບໍ່? Q&A ຂໍຖາມເດີ ກຳລັງເຮັດວລັອກ. ຄຳຖາມນີ້ໂຄດຍາກເລີຍ. ອັນນີ້ກໍບໍ່ສາມາດຕອບໄດ້ເນາະ ແຕ່ກໍຊິພະຍາຍາມຕອບໃຫ້ໄດ້. ຄືວ່າ ເປັນຫຍັງຄືລາວຄືບໍ່ມີຢູທູບຄອມພານີ? ອັນນີ້ກະຂຶ້ນກັບວ່າການຕະຫຼາດໃນລາວ ຫຼືວ່າຄົນເຮັດໃນລາວມັນຍັງໜ້ອຍຢູ່. ຄຳຖາມກໍຊີຣຽສເລີຍ. ຖ້າໄປຫຼິ້ນຮາໂນ້ຍຊິຖ່າຍຮູບໃຫ້ບໍ່? ອັນນີ້ຖ້າໃຜມາຮາໂນ້ຍສາມາດແຊັດມາຫາໄດ້ ຊິຖ່າຍຮູບໃຫ້. ໂນເອວຢູ່ຮາໂນ້ຍຫັ້ນແຫຼະ ໂນແອນຢູ່ຮາໂນ້ຍຫັ້ນແຫຼະ. ອ້າຍມັກ BNK ຢູ່ຫວາ? ຖ້າມີໂອອິໃຜ ກັບໂອອິຈັກຄົນຊື່ຫຍັງແດ່? ຖາມຫຼາຍບໍ່ວ່າກັນຕິ ຖາມຫຼາຍບໍ່ວ່າຫຍັງເນາະ ຂໍໃຫ້ຖາມມາ ຢາກຕອບ. ຕອນນີ້ກະຍັງມັກ BNK ຢູ່ ແຕ່ວ່າກະບໍ່ໄດ້ເຮັດຄລິບກ່ຽວກັບ BNK ແລ້ວ ເພາະວ່າເຮົາຢູ່ຮາໂນ້ຍ ຢູ່ຫວຽດ. ຖ້າຢູ່ລາວກໍຊິເຮັດຢູ່. ຖ້າມີໂອອິໃຜກັບໂອອິໃຜຈັກຄົນຊື່ຫຍັງແດ່? ຕອນນີ້ກະ ຖ້າມີໂອອິແບບເປັນກ້ອນເລີຍກໍຄືແມ່ນອອນເນາະ ແລ້ວກະໂອອິແມ່ນເຊີປາ ແລ້ວກະອີກຫຼາຍຄົນ. ຄຳຖາມຕໍ່ມາ ຈຸດເລີ່ມຕົ້ນຂອງໂນເອວ CTV ແມ່ນເກີດມາຈາກຫຍັງ? ຄືເກີດມາຈາກການໄປທ່ຽວ ໄປຫຼິ້ນຕ່າງໆ ແລ້ວແບບວ່າຖ່າຍວິດີໂອເກັບໄວ້ ແລະ ເອົາໄວ້ໃຫ້ໝູ່ເບິ່ງ ໄວ້ໃຫ້ຄອບຄົວເບິ່ງ ໄວ້ໃຫ້ເຮົາເບິ່ງໃນອະນາຄົດ ປະມານນັ້ນ. ຄຳຖາມຕໍ່ມາ ອ້າຍໃຊ້ແອັບຫຍັງຕັດຕໍ່ວິດີໂອ ແບບໃຊ້ໂມບາຍຕັດ? ຢາກຮູ້ວ່າໃຊ້ແອັບໃດຄັບ? ອັນນີ້ກໍບໍ່ຮູ້ນະ ເພາະບໍ່ຄ່ອຍໄດ້ໃຊ້ໂທລະສັບຕັດ ສ່ວນຫຼາຍໃຊ້ແຕ່ຄອມຕັດ. ກໍຄືຖ້າຈະໃຫ້ແນະນຳເນາະ ໃຊ້ພວກ Premiere Rush ເນາະ ໂຕໃນໂທລະສັບ ມັນຈະເປັນແບບວ່າ ມັນສາມາດຕໍ່ກັບຄອມໄດ້ເລີຍ ຫຼືວ່າເຮົາສາມາດຕັດຕໍ່ໃນຄອມ ແລ້ວສົ່ງໄປໃນໂທລະສັບໄດ້ ຫຼືວ່າຕັດໂທລະສັບອອກມາໄດ້. ອ້າຍໄດ້ໄອເດຍຈາກຫຍັງໃນການເຮັດ drop Q&A? ກໍຄືບໍ່ຮູ້ວ່າໄດ້ໄອເດຍມາຈາກຫຍັງ ກໍຄືວ່າແຕ່ລະມື້ຢາກເຮັດຫຍັງກໍຈຶ່ງເຮັດ. ມັນບໍ່ມີຫຼັກຕາຍໂຕໃນການເຮັດວິດີໂອດອກ ແບບວ່າເຮົາໄປຫຼິ້ນໄປມ່ວນຈັ່ງຊີ້ແຫຼະ ເຮົາກໍຖ່າຍເກັບໄວ້ຊື່ໆ. ອ້າຍບໍ່ແມ່ນຢູທູບເບີ ກໍຄືອ້າຍເປັນບລັອກເກີ ແບບຖ່າຍວິດີໂອຕົວເອງຊື່ໆ. ເປີດຊິງຕອນຈັກປີ? ຍັງກັບເຊເລັບ ບັກຫ່າມຶງເອີຍເນາະ ກະຢາກລອງເຮັດເບິ່ງ. ອີ່ຫຍັງເຮັດໃຫ້ອ້າຍມັກຖ່າຍຮູບ? ຄຳຖາມນີ້ຫວາ ນັ້ນກະບໍ່ຮູ້ຊິຕອບຈັ່ງໃດດີ. ກະຄືວ່າຮຽນຖ່າຍຮູບເພື່ອທີ່ຈະມາຖ່າຍວິດີໂອ ເພາະວ່າເບສິກຂອງການຖ່າຍຮູບມັນຈະມາໃສ່ວິດີໂອຄືກັນ. ແລ້ວກະຍັງບໍ່ເກັ່ງດອກ ກະຖ່າຍໄປເລື້ອຍໆຫັ້ນແຫຼະ ຮຽນຮູ້ໄປ. ມື້ໃດຈະກັບໄປເຈແປນນີ້ກະບໍ່ຮູ້ວ່າມື້ໃດກັນແທ້ ແຕ່ວ່າຂໍທ່ຽວຫວຽດນາມໃຫ້ຄົບກ່ອນ ແລ້ວຈຶ່ງຈະກັບໄປຍີ່ປຸ່ນໃນອີກ 2-3 ປີຂ້າງໜ້າ. ຢາກຮູ້ວິທີຫາເພງໃສ່ບລັອກແບບລວມ copyright Q&A ເພງທີ່ແບບມັນໆຄັກໆ. ໃນການຫາເພງເນາະ ເຮົາຕ້ອງຮູ້ສະໄຕເພງກ່ອນວ່າເພງເຮົາທີ່ເອົາມາໃຊ້ມັນເປັນຈັ່ງໃດ ແລ້ວວິດີໂອເຮົາເປັນຈັ່ງໃດ. ແລ້ວບ່ອນຫາເພງກໍຄື SoundCloud ຫຼືວ່າໃນ YouTube ບ່ອນທີ່ເຂົາເຈົ້າໃຫ້ໃຊ້ເພງຟຣີນະ ຂອງ YouTube. ຖ້າເອີ້ນມາຖ່າຍກັບໄຕບ້ານ ໂດຍບໍ່ມີຄ່າໂຕຊິມາບໍ່? ອັນນີ້ຕອບເລີຍວ່າໄປ ໄປແນ່ນອນ. ຊວນໄປ ຊວນຫຍັງໄປ ໄປເບິດນະ ຕອນນີ້ນະ. ວ່າງ ບໍ່ຮູ້ໄອເດຍໃນການເຮັດຄລິບລະ ຢາກໄປຄໍແລັບກັບຄົນອື່ນ ສາມາດຊວນໄດ້. ເຮັດ YouTube ດົນປານໃດລະ ແລ້ວເປົ້າໝາຍສູງສຸດໃນການເຮັດ YouTube ຄືຫຍັງ? ເຮັດ YouTube ຫວາ? ເຮັດ YouTube ເລີ່ມແລກໆແມ່ນຕອນໄປຍີ່ປຸ່ນເນາະ ປະມານຕອນຊ່ວງ ມ.7 ເລີ່ມເຮັດຕອນ ມ.7 ແລະ ເປົ້າໝາຍສູງສຸດກະຢາກໃຫ້ມີສະປອນເຊີມາສະໜັບສະໜູນໃນການທ່ອງທ່ຽວຫຼາຍໆ ແບບວ່າຢາກໄປຫຼາຍໆປະເທດ ເປົ້າໝາຍນັ້ນແຫຼະ ຄືທ່ຽວຫຼາຍໆປະເທດ. ຄືວ່າໄດ້ຍິນວ່າຊິຍຸບແລ້ວແມ່ນບໍ່? ຫຍອກໆໆ ຊ່ວງນີ້ກະຄາວຽກແດ່ ແລ້ວກະບໍ່ຄ່ອຍໄດ້ເຮັດຄລິບຫຍັງລົງແດ່. ຄລິບມັນຈະມາຕະຫຼອດຫັ້ນແຫຼະ ແຕ່ກະດົນໆມາເທື່ອ ຊ່ວງໃດວ່າງກະຈຶ່ງຊິເຮັດ. ອີ່ຫຍັງເປັນແຮງບັນດານໃຈເຮັດວິດີໂອ? ອີ່ຫຍັງເປັນແຮງບັນດານໃຈຫວາ? ແຮງບັນດານໃຈຄື ບໍ່ຮູ້ເດ້ ຢາກເກັບຄວາມຊົງຈຳຈາກທີ່ບອກມາແຕ່ລະຄຳຖາມ. ໂອເຄເນາະ ເປັນຈັ່ງໃດກັບຄລິບ Q&A ຂອງເຮົາ? ກໍຄືວ່າຄືຊິເບິດແລ້ວແຫຼະ ຈາກຄຳຖາມທີ່ເຂົາເຈົ້າຖາມມາ 20 ປາຍຄຳຖາມ ໃນຄລິບນັ້ນກໍເປັນຄຳຖາມທີ່ຊີຣຽສກັບຄຳຖາມທີ່ຫຼິ້ນໆຫຍອກໆເນາະ. ຄລິບຕໍ່ໄປເຮົາຈະໄປເຮັດອີ່ຫຍັງ ຫຼືວ່າໄປຄໍແລັບກັບແຊນແນວໃດ ກໍສາມາດຕິດຕາມໄດ້ ເພາະວ່າເຮົາຈະໂພສເລື້ອຍໆໃນແຟນເພຈວ່າເຮົາເຮັດອີ່ຫຍັງແດ່ ອີ່ຫຍັງແດ່ເນາະ. ຖ້າຢາກໃຫ້ເຮົາເຮັດຄລິບສອນເລື່ອງການຕັດຕໍ່ ການຖ່າຍທຳ ການໃຊ້ແອັບນັ້ນໆນີ້ໆ ກໍສາມາດຄອມເມັນໄດ້. ຖ້າມີຄົນຕອບຮັບຫຼາຍກໍເຮົາຈະເຮັດໃຫ້ເບິ່ງເນາະ. ແລະ ມື້ນີ້ກໍຂໍຂອບໃຈ Timeline ທີ່ໃຫ້ການສະໜັບສະໜູນສະຖານທີ່ເນາະ. ແລ້ວເຈີກັນຄລິບຕໍ່ໄປວ່າເຮົາຈະໄປທ່ຽວໃສ ຫຼືໄປຄໍແລັບກັບໃຜ. ຕິດຕາມເບິ່ງໃນວິດີໂອຕໍ່ໄປ.